ເຖິກນີ້ ໂຕເຖິກໂຕຜູ້ນີ້ປະມານ 20,000 ບາດພີ່ນ້ອງ. ຄັນປະມານຫົກຫຼັງຄາເຮືອນນະ ທີ່ວ່າເພິ່ນຢູ່ຂ້າງໃນນີ້. ປ້າ ໂຕເຮືອນເພິ່ນນີ້ຢູ່ ທາງຫຼັງນີ້ເປັນສວນ ທາງກົກອັນນັ້ນ ກົກໝາກເຍົາ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ EP ນີ້ບ່າວໂນດພາພໍ່ແມ່ພີ່ນ້ອງມາແວ່ເບິ່ງວິຖີຊີວິດຊົນນະບົດ ໝູ່ບ້ານແຫ່ງຂຸນເຂົາອີກໝູ່ບ້ານໜຶ່ງພີ່ນ້ອງເນາະ. ມີປະມານໜຶ່ງ ສອງ ສາມ ສີ່ ຫ້າ ຫົກ ພີ່ນ້ອງ ປະມານຫົກຫຼັງຄາເຮືອນນະ ທີ່ວ່າເພິ່ນຢູ່ຂ້າງໃນນີ້. ປ້າ ໂຕເຮືອນເພິ່ນນີ້ຢູ່ທ່າມກາງຂຸນເຂົາເລີຍພີ່ນ້ອງເນາະ. ບັນຍາກາດນີ້ບ່າວໂນດບອກເລີຍວ່າດີຂະໜາດເລີຍ ຖ້າວ່າຖືກຊ່ວງລະດູຝົນພີ່ນ້ອງ ບັນຍາກາດຈະດີກວ່ານີ້ນະ. ເປັນເຮືອນໄມ້ແບບໂບລານນະ ເປັນເຮືອນໄມ້ແບບໂບລານທັງໝົດເລີຍພີ່ນ້ອງເອີຍເນາະ. ປະຄັກເລີຍນະ. ສະບາຍດີ. ໂດຍ ສະບາຍດີ. ຂໍຍ່າງເລາະບ້ານແດ່ເດີ. ໂດຍ ໂດຍ. ປ້າ ບັນຍາກາດດີອີ່ຫຼີພີ່ນ້ອງເນາະ. ເຮືອນຊານເພິ່ນນີ້ ເຮືອນຊານເພິ່ນນີ້ຢູ່ໃນຂຸນເຂົານະ. ທາງຫຼັງຈະເປັນພູເຂົາເລີຍນະ ພູຫຼັງນີ້. ມາກໍເລີຍວ່າ ມາແວ່ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ມີປະມານຫົກຫຼັງຄາເຮືອນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານຫົກຫຼັງຄາເຮືອນເນາະ. ເພິ່ນຈະໃຊ້ນ້ຳລິນເດີພີ່ນ້ອງ ນ້ຳໃຊ້ເພິ່ນຢູ່ນີ້ຈະເປັນນ້ຳລິນນະ. ນີ້ ໂຕນີ້ແມ່ນນ້ຳລິນ ນ້ຳລິນເພິ່ນຈະໃຊ້ນ້ຳອັນນີ້ເນາະ. ຫຼັກໆຄືນ້ຳອັນນີ້ແຫຼະພີ່ນ້ອງເອີຍ ທີ່ວ່າຊາວບ້ານເຂົາເຈົ້າໃຊ້ຢູ່ໃນເຂດນີ້. ບັນຍາກາດດີອີ່ຫຼີອັນນີ້. ພູເຂົາເລີຍເດ້ພີ່ນ້ອງ 360 ອົງສາຄືພູເຂົາເລີຍ. ຊາວບ້ານເຂົາເຈົ້າຈະມີສວນຢາງບົງພີ່ນ້ອງເນາະ. ສວນຢາງບົງເຂົາກໍມີນະ ຢູ່ທາງເຂດນີ້ມີສວນຢາງບົງ ມີລ້ຽງງົວລ້ຽງຄວາຍພີ່ນ້ອງເນາະ. ປ້າ ບັກຄັກເລີຍ. ສຳບາຍດີ ບັນຊວນ ບັນຊວນ. ໂອ້ ແປງລົດໄຖ ແປງຈັກລົດໄຖ. ໂອ້ ຈັກສີເຂົ້າ. ໂອ້ ອີ່ພໍ່ເພິ່ນນີ້ແປງຈັກສີເຂົ້າ ແປງເອງເລີຍ ອີ່ພໍ່ເຮັດ. ຈັກແລ້ວ ມີແຕ່ອັນນັ້ນ ມີແຕ່ຖ້າອັນນັ້ນ ນ້ຳມັນກັບສອງທີນີ້. ໂອ້ ຖ້ານ້ຳມັນເຄື່ອງ. ແປງ ຖ້ານ້ຳມັນເຄື່ອງ ແຕ່ວ່າແປງບໍ່ໄດ້ດອກ. ຍັງບໍ່ເຄີຍເຮັດເນາະ. ເອີ ບໍ່ເຄີຍເຮັດ ມີແຕ່ເອົາຊ່ອຍ. ເອີ ໃຫ້ໝູ່ມາຊ່ອຍ ເພິ່ນຖ້າໝູ່ເພິ່ນຢູ່. ອັນນີ້ທາງຫຼັງນີ້ຈະເປັນໄຮ່ເນາະພໍ່ເນາະ ເປັນໄຮ່ມັນບໍ່? ເອີ ທາງຫຼັງນີ້ເປັນສວນ ທາງກົກອັນນັ້ນ ກົກໝາກເຍົາພຸ້ນເດ້ ທາງລ້ຽງ. ໂອ້ ຄັກເນາະ. ປ້າ ບັນຍາກາດດີອີ່ຫຼີພີ່ນ້ອງ ມີທັງມັນ ແລ້ວກໍມີອັນນັ້ນ ຢາງບົງພ້ອມ. ເອີ ໂດຍ. ຢາງບົງເບື້ອງນີ້ເນາະພໍ່ເນາະ. ເອີ ຢາງບົງເບື້ອງນີ້ກັບເບື້ອງນີ້. ໂອ້ ໂດຍ ໂດຍ ລູກຂໍຖ່າຍທຳແດ່ເດີ. ເອີ ໂດຍ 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 ເອົາ. ອັນນີ້ທາງໜ້າອັນນັ້ນນະ ມີແຕ່ກົກໝາກເຕົ້ານະເຮັດ. ໂອ້ ຄັກເນາະ ບັນຍາກາດເນາະ. ປ້າ ພີ່ນ້ອງ ອັນນີ້ຄືສວນຢາງບົງເພິ່ນໄດ໋ນີ້ນະ. ທາງເປັນລ້ຽງສັດອັນນັ້ນ. ເອີ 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 ດິນບໍລິສັດເນາະ ຢູ່ເທິງຫັ້ນເນາະ. ໂອ້ ດິນລ້ຽງສັດ ເພິ່ນລ້ຽງງົວລ້ຽງຄວາຍຢູ່ເທິງນີ້ພີ່ນ້ອງ ເປັນສວນລ້ຽງງົວເພິ່ນ. ອັນນີ້ເປັນສວນຢາງບົງເພິ່ນນະ ກຳລັງຕັດຢູ່ພີ່ນ້ອງເອີຍ. 7 ປີຈຶ່ງໄດ້ຕັດເດີຢາງບົງນີ້ ບໍ່ໄດ້ງ່າຍນະ. ປາໂຕ ເປັນໝູ່ບ້ານທີ່ວ່າຄັກອີ່ຫຼີພີ່ນ້ອງເອີຍ ບັນຍາກາດດີຂະໜາດເລີຍນະ. ຕາມກ້ອງຕາລ່າງນີ້ຈະເປັນຢາງບົງທັງໝົດເລີຍນະພີ່ນ້ອງເນາະ ຈະເປັນຢາງບົງທັງໝົດເລີຍນະ. ອັນນີ້ລົດນີ້ຈະເປັນລົດຫວຽດນາມນະ ທີ່ເຂົາໃຊ້ ເປັນລົດ ໝວດລົດເວບພີ່ນ້ອງເນາະ ເປັນລົດເວບ ລົດຫວຽດນາມແຫຼະ ທີ່ຊາວບ້ານເຂົາເຈົ້າໃຊ້ຢູ່ນີ້ເນາະ. ຄັກອີ່ຫຼີພີ່ນ້ອງ. ໂອ້ ພູເຂົາ 360 ອົງສານະ ຢູ່ກັນປະມານຫ້າຫົກຫຼັງຄາເຮືອນເທົ່ານັ້ນພີ່ນ້ອງເນາະ. ນີ້ ທາງນີ້ເຂົາຈະໃຊ້ລົດໄຖນະ ໃນການຂົນສົ່ງຕ່າງໆ ພີ່ນ້ອງເນາະ ລົດໄຖແບບຊີ້ແຫຼະ ໃນການຂົນສົ່ງເນາະ. ໂອ້ໂຕ ບອກເລີຍວ່າວິວເຮືອນຊານນະ ວິວຫຼັກລ້ານພີ່ນ້ອງ. ຢູ່ທາງເຂດນີ້ນີ້ມີງົວຄວາຍພ້ອມນະ ຢູ່ເຕັມເລີຍງົວຄວາຍນີ້. ງົວຄວາຍເພິ່ນນີ້ເປັນສັດເສດຖະກິດນະພີ່ນ້ອງ ຫຼືວ່າເປັນທະນາຄານຄອບຄົວເນາະ. ຢູ່ກາງກອງຕະລ່າງເພິ່ນນີ້ເຕັມແຕ່ງົວແຕ່ຄວາຍເລີຍນະ ຢູ່ກາງຕອງຕະລ່າງເຕັມແຕ່ງົວແຕ່ຄວາຍເລີຍພີ່ນ້ອງ. ປາໂຕ ຍອມຮັບວ່າເພິ່ນນີ້ຜັນປ່ຽນຂະໜາດໃດ ຂະໜາດເພິ່ນມາຢູ່ຂ້າງໃນເລິກພີ້ເນາະ ເພິ່ນຜັນປ່ຽນເອົາພູເຂົາ ພູຫົວໂລ້ນນີ້ມາເປັນຫວ່າງລ້ຽງງົວລ້ຽງຄວາຍເພິ່ນນະ. ງົວຄວາຍເພິ່ນກໍບໍ່ແມ່ນຊິໂຕນ້ອຍໆເດ້ພີ່ນ້ອງ ໂຕບັກໃຫຍ່ໜຶ່ງນະ ງົວຄວາຍເນາະ ໂຕບັກໃຫຍ່ບັກໃຫຍ່ນະ. ໂຕລາຄາມັນນີ້ ໂຕເຖິກນີ້ ໂຕເຖິກໂຕຜູ້ນີ້ປະມານ 20,000 ບາດພີ່ນ້ອງ ຂັ້ນຕ່ຳນີ້ 20,000 ພີ່ນ້ອງເອີຍເນາະ. ຖ້າວ່າໂຕນ້ອຍໆນີ້ກໍປະມານ 7,000 ບາດພີ່ນ້ອງ. ເບິ່ງນີ້ ອັນນີ້ຄືງົວຄືຄວາຍຂອງຊາວບ້ານເຂົາເຈົ້ານະ ທີ່ວ່າຊາວບ້ານເຂົາເຈົ້າລ້ຽງຕາມທຳມະຊາດ. ໂຕນີ້ເຂົາຈະບໍ່ໄດ້ໃສ່ປຸ໋ຍສານເຄມີຕ່າງໆ ພີ່ນ້ອງເນາະ. ການລ້ຽງງົວລ້ຽງຄວາຍເຂົານີ້ ເຂົາຈະເພິ່ງພາທຳມະຊາດທັງໝົດເລີຍນະ. ພາວິວພູເຂົາ 360 ອົງສາ ຄືພູເຂົາທັງນັ້ນເລີຍ. ອັນນີ້ຄືເດີ່ນລ້ຽງງົວເພິ່ນພີ່ນ້ອງ ເຫັນບໍ່? ພູຫົວໂລ້ນຢູ່ເທິງນະ ເປັນເດີ່ນລ້ຽງງົວເພິ່ນທັງນັ້ນເລີຍນະ. ນີ້ ອັນນີ້ຈະແມ່ນນ້ຳລິນເດ້ພີ່ນ້ອງເນາະ. ໂຕນີ້ຈະແມ່ນນ້ຳລິນ ນ້ຳລິນນີ້ເພິ່ນຈະຕໍ່ມາແຕ່ຫົວພູພຸ້ນແຫຼະ. ແບບນີ້ເພິ່ນຈະໃຊ້ໄດ້ຕະຫຼອດປີພີ່ນ້ອງເນາະ ກໍຄືນ້ຳລິນນີ້ ນີ້ໃຊ້ໄດ້ຕະຫຼອດປີເລີຍນະ ແບບນີ້ເນາະ. ປາໂຕ ບັນຍາກາດດີແຮງ ຄັກແຮງພີ່ນ້ອງ. ແບບນີ້ ບ່າວໂນດໜ້າຈະ ແບບນີ້ເໝາະແກ່ການທີ່ວ່າຈະມາພັກຜ່ອນພີ່ນ້ອງເນາະ. ເໝາະແກ່ພະນັກງານຫ້ອງການ ຫ້ອງລາ ຫ້ອງການ ໂຮງຈັກໂຮງງານຕ່າງໆເນາະ ທີ່ວ່າສູ້ກັບເມືອງພີ່ນ້ອງເນາະ ເຮັດວຽກສູ້ກັບເວລ່ຳເວລາເນາະ ໃນໂຮງຈັກໂຮງງານ ແລ້ວຢາກມາທ່ຽວແບບຊີ້ ຄັກເລີຍພີ່ນ້ອງເນາະ. ຢູ່ຫວ່າງນີ້ແມ່ນເພິ່ນຕຳເຂົ້າພີ່ນ້ອງເນາະ ຫວ່າງເພິ່ນຕຳເຂົ້ານັ້ນເອງນະ. ເອົາ ຕາມເຮືອນຕາມຊານມັນກໍຊິມີຮົ້ວມີສວນແບບຊີ້ພີ່ນ້ອງ. ສ່ວນຫຼາຍນີ້ຊາວບ້ານຢູ່ທາງເຂດນີ້ນີ້ ເຂົາຈະເຮັດກ່ຽວກັບຢາງບົງພີ່ນ້ອງເນາະ ຢາງບົງ ໄມ້ຢາງບົງນີ້ເຂົາເຈົ້າຈະຂູດເອົາເປືອກມັນເອົາໄປຂາຍ ເອົາໄປຂາຍພີ່ນ້ອງເອີຍເນາະ. ເປືອກມັນນີ້ເອົາໄປເຮັດທູບນະ ເອົາໄປເຮັດທູບ. ອັນນີ້ຄືສວນຜັກເພິ່ນເດີ ເປັນສວນຜັກປອດສານພິດ ມີຜັກບົ່ວ ຜັກເສີມພີ່ນ້ອງເນາະ ມີໝາກອຶ ໝາກນ້ຳພີ່ນ້ອງເອີຍ. ໂອ້ ຜັກກາດ ຫອມປ້ອມ ມີຄົບໝົດເລີຍໃນສວນດຽວ. ເປັນພືດພັນທີ່ວ່າປອດສານພິດພີ່ນ້ອງເອີຍເນາະ ພືດພັນທີ່ວ່າປອດສານພິດ. ໄມ້ກໍບໍ່ອຶດແນວດັງພີ່ນ້ອງ ກໍຄືນີ້ ອັນນີ້ຈະເປັນເຊື້ອເພີງເພິ່ນເອົາໄວ້ດັງໄຟເນາະ ແຕ່ງຢູ່ຄົວກິນກໍຢູ່ນີ້ເລີຍພີ່ນ້ອງເນາະ ດັງໄຟກໍຢູ່ນີ້ເລີຍນະ ປຸງແຕ່ງອາຫານກໍເອົາຕົວນີ້ແຫຼະພີ່ນ້ອງເອີຍເນາະ ໄປເປັນເຊື້ອເພີງ. ພາໂຕ ເຮືອນຫຼັງນີ້ຢູ່ໃຫຍ່ເລີຍ. ເຮືອນແຖວເຂດນີ້ນີ້ເປັນເຮືອນທີ່ວ່າມີເສດຖະກິດທີ່ວ່າດີເນາະ ເຂົາມີເນື້ອທີ່ປູກຝັງພືດພັນຕ່າງໆ ພີ່ນ້ອງເນາະ. ເບິ່ງອ້ອມຮອບໄປນີ້ຈະເປັນສວນເຂົາເຈົ້າທັງໝົດເລີຍນະ ເປັນສວນຢາງບົງແດ່ ສວນມັນແດ່ ແລ້ວກໍຊິມີບໍລິເວນທີ່ວ່າເຂົາເຈົ້າລ້ຽງງົວນະ ຕາມຫົວພູຂຶ້ນໄປນະ ເຂົາລ້ຽງງົວລ້ຽງຄວາຍນະ. ເປັນຫຍ້ານີ້ເປັນຫຍ້າແບບທຳມະຊາດເລີຍພີ່ນ້ອງ ທີ່ວ່າຊາວບ້ານເຂົາເຈົ້າບໍ່ໄດ້ປູກ ເຂົາປະລ້ຽງຕາມນັ້ນເລີຍ. ຖ້າວ່າຮອດຍາມໄຮ່ຍາມສວນເນາະ ເຂົາຈະຂັງໄວ້ຢູ່ເທິງພູນພີ່ນ້ອງເນາະ ງົວຄວາຍເຂົານະ ເຂົາຈະເອົານ້ຳຂຶ້ນໄປໃຫ້ມັນກິນ ແລ້ວກໍເອົາເກືອນະ ທາງນີ້ເຂົາຈະເອົາເກືອ ເກືອເຄັມໆ ຫັ້ນນະພີ່ນ້ອງ ເອົາໃຫ້ງົວກິນນະ ເພາະວ່າໃຫ້ງົວແຂງແຮງ ແລະ ຕຸ້ຍພີ່ນ້ອງເອີຍເນາະ. ໂອ້ໂຕ ຍອມຮັບເລີຍວ່າທາງນີ້ບັນຍາກາດດີຂະໜາດພີ່ນ້ອງເນາະ ບັນຍາກາດດີຂະໜາດ. ເປັນພູຫົວໂລ້ນຈັ່ງຊັ້ນນັ້ນ ເຂົາເຈົ້າບໍ່ໄດ້ຖາງໄຮ່ເດ້ພີ່ນ້ອງເນາະ ເປັນເດີ່ນທີ່ວ່າຊາວບ້ານເຂົາເຈົ້າປ່ອຍງົວຂຶ້ນໄປກິນຫຍ້າຢູ່ເທິງຫັ້ນເນາະ. ເຂົາບໍ່ໄດ້ຖາງໄຮ່ ເພາະວ່າທາງເຂດນີ້ນີ້ຈະເປັນເຂດພູທີ່ວ່າຖືກອັນນັ້ນ ສານເຄມີພີ່ນ້ອງ ແຕ່ສະໄໝສົງຄາມນະ ຖືກສານເຄມີແລ້ວເຮັດໃຫ້ຫຍ້ານີ້ມັນເກີດຂຶ້ນ ແຕ່ວ່າຕົ້ນໄມ້ໃຫຍ່ນີ້ເກີດບໍ່ໄດ້ພີ່ນ້ອງເນາະ ຕົ້ນໄມ້ໃຫຍ່ນີ້ຈະບໍ່ໄດ້ເກີດເລີຍນະ. ປາໂຕ ເຮືອນຊານເພິ່ນນີ້ຄັກອີ່ຫຼີພີ່ນ້ອງເນາະ. ບ່າວໂນດມາເທື່ອທີສອງ ແຕ່ວ່າເທື່ອນີ້ນີ້ກໍຫາກໍເຄີຍເຂົ້າມາຖ່າຍພີ່ນ້ອງເນາະ ແຕ່ກໍໂດນມາກໍບໍ່ໄດ້ຖ່າຍທຳຈັກເທື່ອເນາະ. ມາເທື່ອນີ້ກໍເລີຍວ່າ ເອົ້າ ແວ່ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າຕອນມາຕອນກ່ອນມັນຄ່ຳກ່ອນພີ່ນ້ອງ ກໍເລີຍບໍ່ໄດ້ແວ່ ມາຊ່ວງນີ້ອາກາດມັນກຳລັງດີເລີຍນະ. ບັກຄັກເລີຍພີ່ນ້ອງເອີຍເນາະ ບັນຍາກາດດີຂະໜາດ. ຍອມຮັບວ່າຄົນຢູ່ເຂດນີ້ນີ້ໄດ້ເນື້ອທີ່ທີ່ວ່າດີ ຕ່າງແຕ່ຢ່າງດຽວກໍຄືເສຍຢ່າງໜຶ່ງກໍຄືເຮົາບໍ່ມີໄຟຟ້ານະ ບໍ່ມີນ້ຳປະປາ ຂໍ້ຫຍຸ້ງຍາກກໍຄືຖະໜົນຫົນທາງທີ່ວ່າຫຍຸ້ງຍາກ ແຕ່ວ່າຄວາມສະບາຍຂອງຊາວບ້ານເຂົາເຈົ້າ ເຂົາເຄີຍຢູ່ນີ້ກໍຄື ເຂົາຢູ່ແລ້ວເຂົາສະບາຍໃຈພີ່ນ້ອງ ເຂົາບໍ່ຕ້ອງຫາເງິນນຳໂຮງຈັກໂຮງງານ ແລະ ບໍ່ຕ້ອງເລັ່ງລີບກັບເວລ່ຳເວລາ. ສະນັ້ນຊາວບ້ານເຂົາເຈົ້າມີແຕ່ການລ້ຽງສັດ ການເຮັດກະສິກຳຕ່າງໆ ປູກຝັງຕ່າງໆເນາະ ເພື່ອໄວ້ຂາຍຕາມລະດູການພີ່ນ້ອງເນາະ. ໝູ່ບ້ານນີ້ເວົ້າອີກຢ່າງໜຶ່ງກໍຄືເປັນໝູ່ບ້ານເສດຖີພີ່ນ້ອງ ຫົກຫຼັງຄາເຮືອນທີ່ວ່າເປັນເສດຖີລ້ວນໆເລີຍ. ສັງເກດງົວຄວາຍເພິ່ນຢູ່ທາງນີ້ນີ້ ຈະເປັນງົວຄວາຍທີ່ວ່າໂຕໃຫຍ່ນະ ຄວາຍນີ້ບໍ່ຕ່ຳກວ່າໂຕກໍ 40,000 ພີ່ນ້ອງເອີຍ 40,000 ບາດນະ. ງົວນີ້ໂຕເຖິກໂຕໃຫຍ່ນີ້ປະມານ 20,000 ບາດໄດ໋. ທາງນີ້ເຂົາຈະຂາຍໃຫ້ກັບພໍ່ຄ້າຊາວຫວຽດນາມນະ ເຂົາຈະບໍ່ໄດ້ຂາຍຕາມທ້ອງຕະຫຼາດທົ່ວໄປ ເຂົາກໍບໍ່ໄດ້ເອົາໄປຂາຍໃນເມືອງອີກພີ່ນ້ອງ. ຊ້ຳບໍ່ໜຳພໍ່ຄ້າຫວຽດນາມ ພໍ່ຄ້າຕ່າງເມືອງຕ່າງແຂວງ ເຂົາມາຊື້ເອົາຮອດຢູ່ບ້ານເຂົາເຈົ້າພີ່ນ້ອງເອີຍເນາະ ກໍຍັງໄດ້ລາຄາ ເພາະວ່າງົວເຂົາງາມ ງົວເຂົາງາມ ແລ້ວກະງົວເຂົາຕຸ້ຍພີພີ່ນ້ອງເນາະ ເປັນງົວທີ່ວ່າບໍ່ເປັນພະຍາດນະ. ອໍ ໂຕ ບັກງາມໆເລີຍພີ່ນ້ອງ. ບັນຍາກາດນີ້ຄັກ ບ່າວໂນດວ່າວິວນີ້ຫຼັກລ້ານອີ່ຫຼີພີ່ນ້ອງເອີຍ. ບັນຍາກາດໝູ່ບ້ານເພິ່ນນີ້ເນາະ ຄັກ ຍອມຮັບວ່າເຂດນີ້ເປັນເຂດທີ່ວ່າດີ ເໝາະສົມແກ່ການລ້ຽງງົວລ້ຽງຄວາຍພີ່ນ້ອງ ການເຮັດກະສິກຳຕ່າງໆເນາະ. ເຖິງວ່າຈະຢູ່ຫ່າງໄກແບບຊີ້ ແຕ່ວ່າຊາວບ້ານເຂົາຢູ່ແລ້ວເຂົາກໍມີຄວາມສຸກພີ່ນ້ອງເອີຍ ມີຄວາມສຸກໄປອີກແບບ ທີ່ວ່າຄົນເຄີຍຢູ່ແລ້ວຢູ່ໄດ້ ທີ່ວ່າຄົນທີ່ວ່າບໍ່ເຄີຍຢູ່ມາຢູ່ກໍຢູ່ບໍ່ໄດ້ໄດ໋ພີ່ນ້ອງ ແບບຊີ້ເນາະ. ຕ້ອງໃຫ້ຄົນທີ່ວ່າເຄີຍຢູ່ເທົ່ານັ້ນເນາະ. ເປັນບ່າວໂນດນີ້ກໍອາດຈະມາພັກຜ່ອນນີ້ໄດ້ຢູ່ພີ່ນ້ອງ ແຕ່ວ່າໃຫ້ມາຢູ່ເລີຍກໍບໍ່ໜ້າຈະຢູ່ໄດ້ ເພາະວ່າເຮົາຕ້ອງໄດ້ເຮັດວຽກກັບອັນເມືອງແມ່ນບໍ່ ເພາະວ່າເຮົາເຄີຍຢູ່ແບບຊັ້ນ ຖ້າວ່າເຮົາມາຢູ່ແບບຊີ້ ເຮົາກໍຢູ່ບໍ່ໄດ້ ປັບໂຕບໍ່ຖືກພີ່ນ້ອງເນາະ. ການຫາຢູ່ຫາກິນເຮົາກໍຕ້ອງໄດ້ຢູ່ຕາມທ້ອງຕະຫຼາດພີ່ນ້ອງ ແຕ່ວ່າເຮົາມາເຂດນີ້ນີ້ແມ່ນເຮົາຫາຢູ່ຫາກິນຕາມແມ່ນ້ຳລຳເຊ ຫຼືວ່າຕາມພູເຂົາຕ່າງໆ ພີ່ນ້ອງເອີຍເນາະ. ສະນັ້ນແຫຼະ ໂອ້ ຖ້າວ່າໃຜຊິມາຢູ່ແບບມາຢູ່ເລີຍນີ້ ຢູ່ບໍ່ໄດ້ພີ່ນ້ອງເນາະ. ກັບໜຶ່ງມັນບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ ຖ້າວ່າເຂົ້າມາຢູ່ນີ້ກໍຕັດຂາດຈາກໂລກພາຍນອກເລີຍ ອີ່ຫຼີອີ່ຫຼໍພີ່ນ້ອງເນາະ. ລູກໆຫຼານໆນີ້ຫາກໍເລີກໂຮງຮຽນເນາະ ສູ່ທາງເຂດນີ້ປະມານ 15 ນາລິກາ ຫຼືວ່າ 16 ນາລິກາ ເຂົາກໍເລີກໂຮງຮຽນແລ້ວໄດ໋ພີ່ນ້ອງເອີຍ. ໂຮງຮຽນຈະເປັນໂຮງຮຽນປະຖົມເນາະ. ອັນນີ້ຈະເປັນກອງເຊື້ອເພີງເພິ່ນທີ່ວ່າຊາວບ້ານເຂົາເຈົ້າກຽມເອົາໄວ້ໄປແຕ່ງຢູ່ຄົວກິນຕ່າງໆນະ. ກໍຄືເຫັນນີ້ແຫຼະພີ່ນ້ອງເອີຍ ຢູ່ແບບເພິ່ງພາທຳມະຊາດ. ທາງເຂດນີ້ນີ້ເຂົາເຈົ້າຈະຮູ້ຈັກພາສາຫວຽດນາມ ຮູ້ຈັກພາສາຫວຽດນາມເດີພີ່ນ້ອງເນາະ. ຄຳເວົ້າຄຳຈາເຂົາເຈົ້ານີ້ ໂອ້ ຮູ້ຈັກເລີຍພາສາຫວຽດນາມນີ້ ແປໄດ້ ອ່ານໄດ້ ຂຽນໄດ້ພີ່ນ້ອງເນາະ. ເພາະວ່າເຂົາເຈົ້າຢູ່ກັບຫວຽດນາມ ໃກ້ໆກັບ ຄືກັບຫວຽດນາມນັ້ນເອງເນາະ. ກະເປັນວິຖີຊີວິດແບບດັ້ງເດີມຂອງຄົນລາວເຮົາເນາະ ໃນຍຸກປັດຈຸບັນພີ່ນ້ອງເນາະ. ແຕ່ສະໄໝກ່ອນນີ້ ໂອ້ ຄັນແມ່ນວ່າໃຫ້ເຮົາມາຢູ່ແບບຊີ້ກໍອາດຈະຢູ່ບໍ່ໄດ້ພີ່ນ້ອງ ແຕ່ວ່າມາໃນປັດຈຸບັນນີ້ ໂອ້ ໃຜວ່າໃນເມືອງຈະເລີນພີ່ນ້ອງ ບ່າວໂນດຄິດວ່າຄົນຢູ່ທາງເຂດຊົນນະບົດນີ້ຈະເລີນກວ່າໃນເມືອງ. ເຂົາເຈົ້າບໍ່ຕ້ອງອັນນັ້ນ ດີ້ນລົນຫາຢູ່ຫາກິນ ເຂົາເຈົ້າບໍ່ຕ້ອງດີ້ນລົນເຮັດນັ້ນເຮັດນີ້ພີ່ນ້ອງ ແຕ່ວ່າເຂົາເຈົ້າກະມີແຕ່ເຮັດການກະສິກຳ ການກະເສດນີ້ແຫຼະເນາະ ເປັນພື້ນຖານຫຼັກໆຂອງຊາວບ້ານເຂົາເຈົ້ານະ. ນີ້ ຂ້າງໜ້ານີ້ກໍແມ່ນອີກຫວ່າງໜຶ່ງທີ່ວ່າເພິ່ນລ້ຽງງົວຢູ່ນີ້ ລ້ຽງຄວາຍຢູ່ນີ້ພີ່ນ້ອງເອີຍເນາະ. ເວົ້າແລ້ວກໍຄືອັນນັ້ນເນາະ ເຮືອນຄົນທີ່ວ່າມີເງິນນະ. ພຸ້ນ ອັນນີ້ງົວເພິ່ນ ຄວາຍເພິ່ນພີ່ນ້ອງເອີຍເນາະ. ປາດໂທ້ ຕັ້ງເທົ່າໃດໂຕໄດ໋ ງົວຄວາຍເນາະ ບັກຫຼາຍໆເລີຍພີ່ນ້ອງເອີຍ. ງົວຄວາຍເພິ່ນນີ້ບັກຫຼາຍໆເລີຍ ເຕັມ. ເວົ້າອີກຢ່າງໜຶ່ງກໍຄືເສດຖີໃນຊົນນະບົດພີ່ນ້ອງເນາະ ເປັນເສດຖີໃນຊົນນະບົດເລີຍ. ຖ້າວ່າຍາມແລງໆນີ້ເຮົາຈະເຫັນແຫຼະ ເວລາເພິ່ນປ່ອຍມັນໄປນະ ມັນຈະຍ່າງມາເປັນຝູງບັກໃຫຍ່ເລີຍພີ່ນ້ອງເອີຍເນາະ. ເຈົ້າຂອງເຂົາເຈົ້ານີ້ຈະບໍ່ໄດ້ໄປນຳເອົາແຫຼະ ເຂົາຈະປ່ອຍຕາມຫົວພູໄປພຸ້ນ ຫົວພູຂ້າງຫຼັງເຮືອນເຂົາເຈົ້ານີ້ແມ່ນເລີຍແຫຼະພີ່ນ້ອງເອີຍເນາະ. ເຂົາເຈົ້າບໍ່ໄດ້ປ່ອຍ ເຂົາເຈົ້າບໍ່ໄດ້ໄປນຳເອົາ ມັນຈະມາເອງພີ່ນ້ອງເນາະ. ມາແລ້ວເຂົາກໍຈະເອົາເກືອນະ ເກືອມາ ແລ້ວກໍເກືອເຄັມໆນະມາ ແລ້ວກໍຖອກໃຫ້ມັນພີ່ນ້ອງເນາະ ໃຫ້ມັນກິນ. ເບິ່ງແຕ່ງົວແຕ່ຄວາຍເຂົາເຈົ້າແມ່ນອຸດົມສົມບູນຂະໜາດພີ່ນ້ອງ. ສັດລ້ຽງຢູ່ທາງເຂດນີ້ເທວະດາອຸດົມສົມບູນເນາະ 100% ນີ້ຢູ່ກັບທຳມະຊາດ ບໍ່ມີເຈືອປົນສານເຄມີເລີຍເນາະ. ເພາະວ່າເພິ່ນມີທົ່ງຫຍ້າທາງຫຼັງຫັ້ນ ເຂົາໄດ້ປຽບຄືເຂົາມີທົ່ງຫຍ້າຕາມຫົວພູນະ ກິນໝົດປີກໍຍັງບໍ່ໝົດພີ່ນ້ອງເອີຍເນາະ. ເຮັດໃຫ້ງົວຄວາຍທາງນີ້ນີ້ແຂງແຮງ ແລະກະປາສະຈາກໂລກຕ່າງໆ ພີ່ນ້ອງເນາະ. ສະນັ້ນລະເຂົາກໍຈຶ່ງບໍ່ໄດ້ຊື້ສານເຄມີມາໃຫ້ງົວກິນ ສັກສານເຄມີຕ່າງໆ ບໍ່ມີເລີຍພີ່ນ້ອງ. ຢູ່ນີ້ນະ ເປັນງົວຄວາຍທີ່ວ່າປອດສານພິດເດີພີ່ນ້ອງເນາະ. ເອົາ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຢູ່ທ່າມກາງຂຸນເຂົາພີ່ນ້ອງເນາະ ຢູ່ທ່າມກາງທຳມະຊາດແບບຊີ້ເນາະ. ເຮົາບັງເອີນວ່າຂັບລົດມາແລ້ວມາເຫັນ ກໍເລີຍວ່າມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ເອົາ ດຽວເຮົາເດີນທາງຕໍ່ພີ່ນ້ອງເອີຍເນາະ ດຽວເຮົາເດີນທາງຕໍ່. ເອົາ ເດີນທາງກັນຕໍ່ພີ່ນ້ອງເອີຍເນາະ. ມາເບິ່ງພູຫົວໂລ້ນຢູ່ທາງເຂດນີ້ ໂອ້ຍ ເປັນພູທີ່ວ່າສູງຊັນ ສູງຊັນຂະໜາດເລີຍ. ໄປ let's go ຮອດເຮືອນເລີຍບາດນີ້. ແລະ ເສັ້ນທາງທີ່ເຮົາມາພີ່ນ້ອງເນາະ ກະເປັນເສັ້ນທາງຕາມພູເຂົາ ລ່ອງເຂົາຕ່າງໆ. ຖ້າວ່າມາຊ່ວງຝົນນີ້ຍາກກວ່ານີ້ເນາະ ເສັ້ນທາງເນາະ ຍາກກວ່ານີ້ຫຼາຍເທົ່າ. ເມື່ອກ່ອນເຮົາມານີ້ ບ່າວໂນດມານີ້ຍັງເປັນແຫຼ່ງນ້ຳຢູ່ພີ່ນ້ອງເນາະ. ເມື່ອກ່ອນເຮົາເດີນທາງອອກເມືອກໍອອກຍາກເນາະ ອອກເມືອຍາກຫຼາຍເຕີບນະ ອອກເມືອຍາກຫຼາຍເຕີບ. ສ່ວນຫຼາຍຊາວບ້ານເຂົາເຈົ້າຈະຢູ່ກັນແບບຊີ້ ຢູ່ກັນຕາມແຄມທາງແບບຊີ້ໄປເລີຍ. ຊາວບ້ານເຂົາຢູ່ກັນແບບຊີ້ ແນມແຫຼ່ງນ້ຳທຳມະຊາດກະເອົາມາແຕ່ພຸ້ນແຫຼະເນາະ ເອົາມາແຕ່ຫ້ວຍແຕ່ຮ່ອງພີ່ນ້ອງ. ນີ້ເຮືອນເຂົາເຈົ້າ ໂອ້ ຢູ່ຕາມຫົວພູແບບຊີ້ຄັກເລີຍ ຈັ່ງຊີ້ເນາະ. ອີກປະມານຫຼາຍກິໂລເຕີບ ເຮົາຈຶ່ງຈະຮອດອັນນັ້ນ ຈະຮອດຈຸດຊຸມລະໂກນະ. ຫຼັງຈາກຮອດຊຸມລະໂກ ເຮົາກໍອາດຈະຍິງຍາວເລີຍ ຍິງຍາວເລີຍ. ເອົາ ອັນນີ້ພໍ່ເພິ່ນກຳລັງຊິເອົາກະໂຕກ ຫຼືວ່າກະໂຕກຂັດເຂົ້າໄປຂາຍນະ ກະໂຕກຂັດເຂົ້າໄປຂາຍພີ່ນ້ອງ. ກັນເດີ ສະບາຍດີ. ໂດຍ ເສັ້ນທາງເຮົາຍັງໄກເຕີບພີ່ນ້ອງ ກ່ອນທີ່ຈະຮອດຈຸດຊຸມຮອດວັງ ເຮົາກໍຕ້ອງ ກ່ອນທີ່ຈະຮອດຈຸດຊຸມລະໂກແມ ເຮົາກໍຕ້ອງໄດ້ຜ່ານຖະໜົນຫົນທາງແບບຊີ້ແຫຼະພີ່ນ້ອງ ໄກເຕີບນະ.